ຜູ້ຍິງແບບໃດທີ່ຜູ້ຊາຍບໍ່ມັກ? ມື້ນີ້ຂ້ອຍມີຂໍ້ມູນມາໃຫ້ໝູ່ເພື່ອນເຊັກວ່າໂຕເອງເປັນແບບນີ້ຫຼືບໍ່. ບໍ່ວ່າຈະຕັ້ງໃຈເຮັດ ຫຼື ບໍ່ຕັ້ງໃຈເຮັດ, ຖ້າເຂົາວ່າບໍ່ ກະຄືບໍ່. ໄດ້ຟັງຂໍ້ມູນນີ້ແລ້ວ ຮີບປັບໂຕເລີຍ, ຖ້າປ່ອຍໄວ້ມີຫວັງໄດ້ທຳໃຈ. ຫ້ານິໄສທີ່ຜູ້ຊາຍບໍ່ມັກທີ່ສຸດ. ຢ່າງແລກເລີຍ, ເອະອະງຽບ. ຜູ້ຍິງບາງຄົນມັກງຽບ, ບໍ່ແມ່ນມັກຄວາມສະຫງົບ, ແຕ່ບໍ່ມັກເວົ້າວ່າໂຕເອງເປັນຫຍັງ. ເວລາຜິດກັນ, ເຄືອງກັນ ຫຼື ບໍ່ພໍໃຈ, ສິ່ງທີ່ຈະເຮັດກະຄືງຽບ ແລະ ມັກຈະສ່າຍໜ້າ ຫຼື ຕອບເບົາໆວ່າ ບໍ່ເປັນຫຍັງ. ແຕ່ການສະແດງອອກຄືຕ້ອງງໍ້, ຂ້ອຍຄຽດຢູ່ ແລະ ຈະງຽບເຮັດຫຍັງ? ຜູ້ຊາຍເຂົາເບິ່ງອອກວ່າເຈົ້າບໍ່ໂອເຄ, ເຈົ້າງຽບ, ແຕ່ເຂົາຢາກໃຫ້ເຈົ້າເວົ້າ. ບໍ່ແມ່ນເອົາແຕ່ງຽບ. ປານໃດຊິຮູ້ສາເຫດຖ້າເປັນແບບນີ້? ສອງ, ບໍ່ວ່າແນວໃດກະບໍ່ຂໍໂທດ. ກະເຈົ້ານັ້ນແຫຼະຜິດ. ເຈົ້າເຄີຍເວົ້າປະໂຫຍກນີ້ອອກໄປບໍ່? ເວລາຜິດກັນ, ຮູ້ທັງຮູ້ວ່າໂຕເອງຜິດ, ແຕ່ໂຍນຄວາມຜິດໃຫ້ກັບແຟນເຈົ້າ. ຈະບໍ່ຍອມຂໍໂທດເດັດຂາດ. ເຂົາເປັນຜູ້ຊາຍ, ຕ້ອງງໍ້ ແລະ ຕ້ອງເປັນຄົນຜິດສະເໝີ. ເຊິ່ງແບບນີ້ມັນຜິດທີ່ສຸດເລີຍ. ຍິ່ງເຈົ້າເປັນແບບນີ້, ບໍ່ຍອມຮັບຄວາມຈິງ, ບໍ່ຮູ້ຈັກຂໍໂທດ, ເອະອະເຂົາຜິດຕະຫຼອດ, ລະວັງດີໆ. ຖ້າມື້ນີ້ເຂົາຍັງຍອມ, ແຕ່ຖ້າມື້ໃດເຂົາບໍ່ໄຫວ, ຕຽມໂຕທຳໃຈໄດ້ເລີຍ. ສາມ, ດູຖູກຖາກຖາງ, ປາກບໍ່ດີ, ຜູ້ຍິງປາກພ້ອຍ ຫຼື ເວົ້າແບບງ່າຍໆ, ບໍ່ຊົມແລ້ວຍັງມາດ່າອີກ. ເກັບເອົາເຂົາໄປເວົ້າໃນແກ້ງ, ບາງທີມັກຫັກໜ້າເຂົາຕໍ່ໜ້າຄົນອື່ນ, ເຮັດໃຫ້ຮູ້ສຶກອາຍ ແລະ ຖືກຫົວຂວັນ. ມີນິໄສປາກໄວ, ບໍ່ໄວ້ໜ້າ, ມັກເວົ້າຖາກຖາງ. ໃຜມີນິໄສແບບນີ້ ຮີບແກ້ໂຕເລີຍ. ຜູ້ຊາຍບໍ່ມັກທີ່ສຸດ, ອາດຈະຖອຍໜີເລີຍ. ຖ້າຢູ່ແບບນີ້ ເຂົາຈະເສື່ອມເສຍ, ອັບອາຍ. ດັ່ງນັ້ນ, ການອອກຫ່າງຈາກຄົນແບບນີ້ຈະເປັນເຫດຜົນທີ່ດີ. ສີ່, ຈູ້ຈີ້ເອົາແຕ່ໃຈສຸດໆ, ສະແດງຄວາມເປັນເຈົ້າເຂົ້າເຈົ້າຂອງໄດ້, ແຕ່ຢ່າເວີຈົນເກີນໄປ. ເກາະຕິດ, ຈຸກຈິກ, ຈົນເຂົາຈະບໍ່ມີພື້ນທີ່ໃຫ້ຫາຍໃຈ. ແບບນີ້ຜູ້ຊາຍບໍ່ມັກທີ່ສຸດ, ອຶດອັດ, ມັນບໍ່ເປັນໂຕຂອງໂຕເອງ, ເຮັດຫຍັງບໍ່ໄດ້ເລີຍ, ຄືເປັນນັກໂທດທີ່ຖືກຕາມຢູ່ຕະຫຼອດເວລາ. ເຂົາຕາມໃຈໂຕເອງບໍ່ໄດ້, ຍິ່ງຖ້າເຈົ້າເປັນຄົນເອົາແຕ່ໃຈ ແລ້ວເຂົາແນວໃດກະໄດ້. ບອກເລີຍ, ບວດອອກທັນທີ. ມາເອົາແຕ່ໃຈອີກ, ຜູ້ຊາຍຮັບບໍ່ໄຫວ. ຫ້າ, ເປັນແຟນ ຫຼື ເປັນຫຍັງກັນແທ້? ເຂົາເຕັມໃຈທີ່ຈະເຮັດໃຫ້ເຈົ້າຢູ່ແລ້ວ. ການໃຊ້ເຂົາຕໍ່ໜ້າຄົນອື່ນບໍ່ແມ່ນເລື່ອງປົກກະຕິ. ສິ່ງໃດທີ່ເຮົາພໍເຮັດໄດ້ກະເຮັດເອົາເອງ. ບາງເທື່ອເຂົາອາດບໍ່ຮູ້ໂຕ, ແຕ່ໝູ່ເຂົາເບິ່ງອອກ, ຜູ້ຊາຍຄົນນີ້ເປັນແຟນ ຫຼື ເປັນຫຍັງກັນແທ້? ເມື່ອໃດທີ່ເຂົາຮູ້ໂຕ, ຄວາມຮັກທີ່ເຂົາໄດ້ຮັບບໍ່ແມ່ນຄວາມຮັກ, ແຖມຍັງຄືຄົນໃຊ້ຂຶ້ນທຸກມື້. ຖ້າມື້ນັ້ນມາເຖິງ, ຕຽມໂຕທຳໃຈໄດ້ເລີຍ. ບາງຢ່າງຜູ້ຍິງກະຜູ້ຍິງຈົນເກີນໄປ. ເພາະສະນັ້ນ, ມື້ນີ້ເຮົາຮູ້ໂຕແລ້ວວ່າມັນບໍ່ໂອເຄ, ບໍ່ດີ, ເຮົາກະແກ້, ປັບປຸງ. ຢ່າໃຫ້ນິໄສແບບນີ້ເປັນຄວາມເຄີຍຊິນຈົນບໍ່ສາມາດແກ້ໄດ້. ແລ້ວຈັດໂຕເອງໃຫ້ຢູ່ໃນໂໝດແບບໃດຜູ້ຊາຍມັກດີກວ່າບໍ່ມັກ. ຂອບໃຈຂໍ້ມູນດີໆຈາກ gaengbeauty.com.